ສະບາຍດີຍາມແລງພີ່ນ້ອງ, ໃກ້ຊິນອນແລ້ວລະ ແຕ່ວ່າຢາກມີແນວມາໂອ້ມາລົມກັບພີ່ກັບນ້ອງເນາະ, ໂດຍສະເພາະກໍແມ່ນບັນດາເອື້ອຍຄູອ້າຍຄູ ແລ້ວກໍບັນດາຄູອາຈານເຮົາແຫຼະ ແລ້ວກໍລວມໝົດທຸກພາກສ່ວນແຫຼະເນາະ ຄັນຄິດວ່າມັນກ່ຽວຂ້ອງຫັ້ນນະ. ການ ບັນຫາທີ່ຈະມາເວົ້າມື້ນີ້ ກໍຍິນນັ້ນ ຫຼາຍພາກສ່ວນ ຫຼືວ່າຫຼາຍໂຮງຮຽນເຂົາເຈົ້າເວົ້າເນາະ ວ່າເດັກນ້ອຍທຸກມື້ນີ້ຫັ້ນນະ ຮອດ ມ.1 ມ.2 ແລ້ວຫັ້ນນະ ຍັງຂຽນພາສາລາວບໍ່ຕົກວ່າຊັ້ນ. ກະໂດຍລວມແລ້ວກະ ມັນກະແມ່ນ ຄັນຊິເວົ້າເລື່ອງການສອນນັກຮຽນໜັງສືນີ້ ກະແມ່ນພາລະຂອງຄູເຮົາຫັ້ນແຫຼະເນາະ ກໍວ່າຈັ່ງຊີ້ຊະ. ອັນນີ້ເວົ້າຄວາມຊື່ແຫຼະ ຄູກໍເປັນຕົວຫຼັກຕົວຕໍ່ ແລະ ນັກຮຽນຊິໄດ້ຫຼືບໍ່ໄດ້ຫັ້ນນະເນາະ. ແຕ່ວ່າເລື່ອງເກັ່ງບໍ່ເກັ່ງກະຂຶ້ນກັບນາຍຄູ ແລ້ວກໍນັກຮຽນກໍມີສ່ວນ, ແຕ່ວ່າເຮົາບໍ່ທັນເວົ້າຊະເລື່ອງເກັ່ງ ເຮົາເວົ້າເລື່ອງມາໃຫ້ມັນໄດ້ສາກ່ອນເນາະ. ໂຮງຮຽນອື່ນໆກໍຊິມີບໍ່ ອັນວ່າເດັກນ້ອຍຮອດ ມ.1 ແລະ ຮອດ ມ.2 ແລະ ຍັງຂຽນພາສາລາວຍັງບໍ່ຕົກຢູ່ຫັ້ນນະ. ໂອ້ຍ ຊິເຮັດຈັ່ງໃດບາດນີ້ພີ່ນ້ອງເນາະ. ມື້ວານນີ້ກໍເຫັນນາຍຄູຫັ້ນຂຽນໃສ່ເຈ້ຍຂາວໃຫຍ່ໆຫັ້ນນະ ຂຽນໄປນະ. ໂຕເອງກໍເລີຍຖາມວ່າແຫຼະ ເອົ້າ ເຈົ້າຊິຂຽນເຮັດຫຍັງວ່າຊັ້ນ ເຈົ້າຄືບໍ່ອ່ານໃຫ້ເຂົາເຈົ້າຈົດເອົາ? ອ່ານບໍ່ໄຫວລະວ່າ. ຄັນເຮົາຂຽນໃສ່ກະດາດແຫຼະ ຂຽນໃສ່ເຈ້ຍແຫຼະ ໄປຕິດໃສ່ກະດາດຫັ້ນນະ ແລ້ວແມ່ນໃຫ້ເຂົາເຈົ້າຈົດຕາມນັ້ນແຫຼະ ເອົາໄຄລະວ່າ. ແລ້ວເຮົາສອນຫ້ອງນີ້ແລ້ວ ເຮົາກໍໄປຕິດໃສ່ຫ້ອງໃໝ່ ວ່າຈັ່ງຊີ້ຊະ ເຮົາຈັ່ງບໍ່ໄດ້ຂຽນຫຼາຍເທື່ອລະວ່າ. ລາວກໍມີແນວຄິດທີ່ດີ ແຕ່ວ່າເຮົາມາເບິ່ງໄປແລ້ວ ມັນກໍບໍ່ແມ່ນໝົດທຸກຄົນດອກເນາະ. ຄັນສົມມຸດວ່າໂຮງຮຽນໜຶ່ງໆ ກໍມັນອາດຈະມີຢູ່ຈຳນວນນ້ອຍແຫຼະ ທີ່ວ່າມັນຍັງຂຽນອ່ານບໍ່ຕົກຫັ້ນນະເນາະ. ແລ້ວກໍເລີຍຢາກຖາມໄທເຮົາວ່າ ເຂົ້າໃຈແນວໃດກ່ຽວກັບຄຳວ່າ ອີ່ຫຍັງເກາະ ຂໍໂທດ ຄຳວ່າປະຖົມບັງຄັບ ວ່າຈັ່ງຊີ້ຊະ ເຂົ້າໃຈແນວໃດ? ອັນນີ້ບໍ່ຮູ້ວ່າຊິຖືກຫຼືບໍ່ຖືກເດີ ຕາມຂ້າພະເຈົ້າເຂົ້າໃຈ. ຄຳວ່າປະຖົມບັງຄັບ ຂ້າພະເຈົ້າກໍບໍ່ໄດ້ຄົ້ນເລື່ອງເອກະສານວ່າມັນແມ່ນອີ່ຫຍັງເນາະ ແຕ່ວ່າຄວາມເຂົ້າໃຈຂອງຂ້າພະເຈົ້າເນາະ ກໍບໍ່ແມ່ນຄວາມວ່າ ປີນີ້ຢູ່ ປ.1 ແລ້ວປີໜ້າຕ້ອງຢູ່ ປ.2 ປີໜ້າຢູ່ ປ.2 ແລ້ວປີໜ້າຕ້ອງຢູ່ ປ.3 ແລ້ວຂຶ້ນຫ້ອງໄປຕະຫຼອດນະ ຈົນວ່າຮອດວິດ ປ.5 ໄປກໍແມ່ນ ມ.1 ອັນຊິໄດ້ບໍ່ໄດ້ແຫຼະ ແລະ ຢ່າຈັ່ງຊີ້ນະເນາະ. ຂ້າພະເຈົ້າພັດບໍ່ໄດ້ຄິດແນວນັ້ນ. ຂ້າພະເຈົ້າຄິດວ່າຄຳວ່າປະຖົມແບບບັງຄັບ ສົມມຸດວ່າ ໂອ້ ປ.1 ເນາະ ໃຫ້ມັນໄດ້ ກ.ໄກ່ ຮອດ ຮ.ເຮືອນ ຈັ່ງຊີ້ນະ ເຮົາກໍໃຫ້ມັນສົມມັນໄດ້ສ່ຳຫັ້ນ ໃຫ້ມັນໄດ້ສ່ຳຫັ້ນເນາະ. ອັນນີ້ຂໍໂທດເດີ ອັນນີ້ເວົ້າຕາມຄວາມຂ້າພະເຈົ້າເຂົ້າໃຈເດ້. ຄັນສົມມຸດວ່າ ປ.2 ມັນຮູ້ປະສົມສະຫຼະ ກໍໃຫ້ມັນຮູ້ປະສົມສະຫຼະ. ຄັນວ່າມັນຮູ້ການບວກ ການນຳກັນດ້ວຍ ນັບດິວທູບໍ່ຫຍັງ ກໍໃຫ້ມັນຮູ້ແນວນັ້ນເນາະ. ຮອດ ປ.3 ເດ້ ສະຫຼະປະສົມກໍໃຫ້ມັນໄດ້. ມັນກໍມີບົດທ່ອງບໍ່ຫຍັງເນາະ ມັນກໍຫຼາຍວິຊາປະສົມເຂົ້າກັນຫັ້ນນະ. ແລ້ວກໍໃຫ້ຮູ້ການຄູນໂດຍພື້ນຖານ ເລົ່າບາງສູດບາງຢ່າງແມ່ນບໍ່? ຮອດ ປ.4 ເດ້ ຮຽນເຂົ້າເລກຫານຫຍັງຕ່າງ ຮອດ ປ.5 ສະຫຼຸບງ່າຍໆແລ້ວເນາະ ການບວກ ການລົບ ການຄູນ ການຫານໂດຍພື້ນຖານທີ່ມັນງ່າຍໆ ກໍຕ້ອງໃຫ້ມັນໄດ້ ແລະ ພິເສດນະ ພາສາລາວມາ ຕ້ອງໃຫ້ມັນອ່ານໄດ້ຂຽນອອກ ຂຽນເປັນ ແມ່ນບໍ່ພີ່ນ້ອງເນາະ? ຂ້າພະເຈົ້າລະເຂົ້າໃຈແນວນັ້ນວ່າ ປ.1 ມັນສົມຄວນໄດ້ອີ່ຫຍັງ ປ.2 ມັນສົມຄວນໄດ້ອີ່ສັງ ຈົນຮອດ ປ.5 ມັນສົມຄວນໄດ້ອີ່ສັງນະ ໃຫ້ມັນເປັນແນວນັ້ນ ຂ້າພະເຈົ້າຄິດຫັ້ນນະ. ໂອ້ ອັນນີ້ມັນກະຕາຍແລ້ວພີ່ນ້ອງເອີຍ ເອົາມາຮອດມັດທະຍົມແລ້ວ ມາຮອດ ແລ້ວມາເອົາແລ້ວ ເຮົາແລ້ວມາໄດ້ຈັດຝຶກເດ້ບາດນີ້. ໂອ້ຍ ຕາຍແລ້ວພີ່ນ້ອງເອີຍ ກະບໍ່ປະຕິເສດເນາະ ບາງຄົນມັນກະເອີ້ນວ່າເຂົາກະບໍ່ໄດ້ແທ້ເດັກນ້ອຍນະ ແຕ່ວ່າແທ້ເຮົາມັນກະຍາກຫັ້ນແຫຼະ ມາຮອດມັດທະຍົມເນາະພີ່ນ້ອງເນາະ. ຄັນເຮົາເວົ້າຊ້າຫຼາຍ ມັນກະ ຜູ້ທີ່ເຂົາເຈົ້າ ເດັກນ້ອຍຜູ້ທີ່ເຂົາເຈົ້າມັນນັ້ນ ມັນກະຊິລຳຄານຄືເຮົາຫັ້ນແຫຼະ ວ່າຈັ່ງຊີ້ຊະ. ຈັກຊິເຮັດແນວໃດພີ່ນ້ອງເອີຍເນາະ ຫຼືພີ່ນ້ອງເຂົ້າໃຈແນວໃດຄຳວ່າປະຖົມບັງຄັບ? ເອົ້າ ຫຼືວ່າມະຫາມັດທະຍົມບັງຄັບບໍເນາະ? ມັດທະຍົມບັງຄັບມັນພັດບໍ່ເຄີຍມີນະເນາະ ມັດທະຍົມບັງຄັບນີ້ເນາະ ເຮົາກໍສອນໄປອີ່ຫຍັງຕ່າງໆແຫຼະ. ແຕ່ວ່າສິ່ງທີ່ຢາກຂໍດຽວນີ້ແລ້ວແມ່ນກໍຄືວ່າຫັ້ນ ຮອດ ປ.5 ແລ້ວໃຫ້ມັນອ່ານ ໃຫ້ມັນຂຽນພາສາລາວໃຫ້ມັນຕົກເນາະ. ອັນນີ້ຂ້າພະເຈົ້າກໍບໍ່ໄດ້ວ່າໂທດຜູ້ໃດຜູ້ໜຶ່ງນະ ມັນກໍໝົດທຸກຄົນນັ້ນແຫຼະເນາະ. ນັກຮຽນກໍຕ້ອງໄດ້ເອົາໃຈໃສ່ ຄູກໍຕ້ອງໄດ້ເອົາໃຈໃສ່ ຜູ້ປົກຄອງຢູ່ເຮືອນກໍຕ້ອງໄດ້ເອົາໃຈໃສ່ ແມ່ນບໍ່ຫຼືບໍ່ແມ່ນ ພີ່ນ້ອງວ່າເນາະ? ໂຕກໍໝັ່ນຝຶກແດ່ລູກໂຕເອງ ແມ່ນບໍ່ຫຼືບໍ່ແມ່ນ? ຫຼືວ່າຊິຖິ້ມໃຫ້ນາຍຄູເລີຍບໍ? ກະຖາມວ່າໄດ້ບໍ່? ມັນກະໄດ້ຫັ້ນແຫຼະ ຖິ້ມໃຫ້ນາຍຄູນະ ແຕ່ວ່າເຮົາຢູ່ເຮືອນເຮົາກະຄວນເອົາໃຈໃສ່ແດ່ລູກເຮົາເນາະ ວ່າເຮົາກະສຳຫຼວດເບິ່ງວ່າ ມັນຮຽນໄດ້ບໍ່? ກະເບິ່ງປຶ້ມເບິ່ງສໍມັນຫັ້ນ ບໍ່ໃຫ້ເບິ່ງເດ້ພີ່ນ້ອງເອີຍ ເບິ່ງຄະແນນຫັ້ນນະເນາະ. ໂອ້ ລູກເຮົາຮຽນເກັ່ງ ມີແຕ່ໝາກ 8 ໝາກ 9 ໝາກ 10 ໝາກ 8 ໝາກ 9 ໝາກ 10 ບໍ່ໃຫ້ເບິ່ງຄະແນນຫັ້ນນະເນາະ. ດຶງມັນເອົາໜັງສືມາໃຫ້ມັນອ່ານໂລດເນາະ ເອົາເລກມາໃຫ້ມັນໄລ່ໂລດ ເລກອັນພື້ນຖານຫັ້ນນະ. ຂຽນອັນນີ້ໃຫ້ພໍ່ດູ ຂຽນອັນນີ້ໃຫ້ແມ່ດູ ຈັ່ງຊີ້ນະ ລອງເບິ່ງເນາະ ເຮັດໄດ້ວ່າມັນໄດ້ບໍ່? ຄັນວ່າມັນໄດ້ ອັນນັ້ນ ສິ່ງນັ້ນຖືວ່າ ມັນຜ່ານແລ້ວແຫຼະ ປ.5 ນະ ບໍ່ຕ້ອງເອົາຫຍັງຫຼາຍ ຮອດ ປ.5 ແລ້ວນະ ຂຽນໜັງສືລາວໃຫ້ມັນຕົກ ໃຫ້ມັນຄ່ອງ ບວກລົບຄູນຫານພື້ນຖານໃຫ້ມັນໄດ້ແຫຼະ. ໂອ້ຍ ເຫຼືອຕາຍເລີຍສ່ຳນັ້ນນະ ພີ່ນ້ອງເອີຍເນາະ. ຝາກໄວ້ເດີພີ່ນ້ອງເດີ ເຮັດໄດ້ເລີຍ ລູກຫຼານເຮົາມັນຊິເປັນຮອດພຸ້ນຫັ້ນນະເນາະ. ບໍ່ແມ່ນວ່າຊິສົ່ງຂຶ້ນໄປ ສົ່ງຂຶ້ນໄປເນາະ. ມາຮອດ ມ.1 ໃຫ້ມັນສົມໄດ້ຫຍັງ ໄປສົ່ງໄປ ມ.2 ມ.2 ສົ່ງມັນໄດ້ຫຍັງ ສົ່ງໄປ ມ.3 ມັນກໍບໍ່ລຳບາກເນາະ. ມ.1 ບໍ່ໄດ້ ຂຶ້ນໄປ ມ.2 ມັນກໍຍາກ ສອນ ມ.2 ຮອດ ມ.3 ມ.4 ຮອດ ມ.6 ມ.7 ໄປເດ້ ມັນກໍແຮ່ງຍາກໄປໜ້າ ແມ່ນວ່າ ເຂົາເອີ້ນວ່າຫຍັງເກາະ ຂີ້ໝາຖົມຂີ້ແມວ ເວົ້າອະນຸຍາດເນາະ ດຶງກັນໄປຈັ່ງຊີ້ນະ. ມັນເປັນອັນນັ້ນເດ້ພີ່ນ້ອງເນາະ. ກໍເລີຍວ່າຢາກ ອັນນີ້ແຫຼະ ຢາກມາລົມກັບພີ່ກັບນ້ອງ ຄັນວ່າຜິດພາດປະການໃດກໍຂໍອະໄພເນາະ. ຄັນວ່າມັນມີຫຍັງທີ່ວ່າເປັນຊ່ອງທາງທີ່ຈະພໍອັນແກ້ໄຂຊ່ວຍກັນໄດ້ ເຮົາກໍຊ່ວຍກັນເນາະພີ່ນ້ອງເນາະ. ລູກກໍລູກແທ້ເຮົານີ້ແຫຼະເນາະ ນັກຮຽນຂອງພວກເຮົາກໍຄືລູກຫຼານຂອງພວກທ່ານ ກໍຄືອະນາຄົດຂອງໄທເຮົາໝົດທຸກຄົນນີ້ແຫຼະ ແມ່ນບໍ່ຫຼືບໍ່ແມ່ນ ພີ່ນ້ອງວ່າ? ເອົ້າ ຝາກໄວ້ສ່ຳນີ້ແຫຼະ.